ມັກບໍ່? ມັກເດີ ມັກແທ້ໆແລ້ວ. ມັກແທ້ໆ. ໂອ້ ເງິນຄ່າດອງຂອງອັນລູກສາວເພິ່ນ ເງິນຄ່າດອງສາວລີ. ໝ່ອງທີ່ທີ່ບໍ່ມີ ຈັກຊອກເບິ່ງດູ ນີ້ບໍ່ ເບິ່ງດູ ມັກບໍ່? ໂຕນີ້ ພໍດີນະ ສ່ຳນີ້ນະ. ເບິ່ງດູ ເລືອກດູ. ໂອ້ ອັນນີ້ມັນໃຫຍ່. ໂອ້ ໃຫຍ່ຢູ່ ໃຫຍ່ຢູ່ຫວາ? ເອີ ເອົາໜ້ອຍຫຼຸດລົງຊະນະ. ຍາມໃດເນາະ ຈະວ່າ ເອີ ສ່ຳນີ້ຄັກ. ເອີ ນີ້ແຫຼະ. ໂອ້ ເອົານະ. ເອີ ນີ້ແຫຼະ ມັກເອົາ ເອີ ເອົາ. ລາຄາສ່ຳກັນ 250,000. ໂດຍ ຄຳນ້ອຍ ດຽວນີ້ຫັ້ນມີອັນຄົນໃຈດີ ກໍຄືແມ່ດາວອນເນາະ ເພິ່ນໄດ້ຊ່ວຍເງິນນ້ອງ 500,000 ກີບ ເພິ່ນໂອນມາເມື່ອກີ້ນີ້ແຫຼະ. ຂອບໃຈເພິ່ນແດ່ ຂອບໃຈແມ່ດາວອນເດີ. ເອົານົບເດີ. ໂອ້ ນົບແມ່ ນົບຂອບໃຈແມ່ດາວອນນີ້. ພີ້ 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 ນົບພີ້. ຢູ່ໃນໂທລະສັບ. ແມ່ດາວອນ ແມ່ມານາວອນເດີ ທີ່ຊ່ວຍເງິນລູກ ຊ່ວຍລູກ 500,000 ກີບ 500,000 ກີບ. ຂໍໃຫ້ແມ່ລ່ຳລວຍເດີ ລວຍເດີ. ສາທຸ. ໄປບາດນີ້ ນີ້ເດີນ້ອງ ເປັນເງິນແມ່ດາວອນເພິ່ນໃຫ້ເດີ. ອັນນີ້ເປັນອັນແມ່ດາວອນເພິ່ນຝາກໃຫ້ເດີ. ແລ້ວຄັນອີ່ພໍ່ຢາກໄດ້ແລ້ວກໍຂໍນຳເພິ່ນເດີ. 500,000 ກີບ ອ້າຍມອບໃຫ້. ນ້ອງໄປຊື້ເຄື່ອງເນາະ ຊິຊື້ຫຍັງກໍຊື້ ຊື້ເຄື່ອງ ຊື້ຕອນນີ້ເລີຍ ຊື້ດຽວນີ້ເລີຍ. ພໍດີ ແຟັບໄປ ໄປເອົາ. ເອົາຖົງໃຫຍ່ຫັ້ນນະ ມັນມຶກ. ຖົງນ້ອຍ ເອົາລົງຮຽບຮ້ອຍແລ້ວອັນນັ້ນນະ. ປາໂທ້ ຄັກແທ້ພີ່ນ້ອງ. ເອີ ເອີ ເຊັກໆໆ ຢອງໆ ສະຫຼຽງ ສະຫຼຽງມັນຂຶ້ນມາ. ແມ່ນແຫຼະ ຄືວ່າເອົາລົດຈົກ ຈົກຊ່ວງອັນຍາມຝົນ. ເອີ ເນາະ ເນາະ ເປັນຫ້ອງນ້ຳເຮົາພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ສອງ ສີ່ ແປດ ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຄລິບນີ້ພີ່ນ້ອງເອີຍ ຫຼັງຈາກທີ່ສົ່ງອ້າຍຕຽງຄຳກັບບ້ານກັນເນາະ ກໍຖືວ່າສຳເລັດເສັດສິ້ນ ກໍໄດ້ກັບມາບ້ານຜາຕົງເຫຼືອງເຮົາພີ່ນ້ອງເນາະ. ຕອນນີ້ກໍກຳລັງ ຖືວ່າຈະເດີນທາງກັບແລ້ວ. ແຕ່ວ່າສອງທ່ານເນາະ ກໍຄືທາງພໍ່ຄິງ ບ່າວຄຳນ້ອຍ ເພິ່ນຢາກໄດ້ໝ້ອງພີ່ນ້ອງເອີຍເນາະ. ເພາະວ່າຫຼັງຈາກທີ່ໄດ້ເງິນຈາກການແບ່ງປັນຄ່າສິນສອດ ຫຼືວ່າຄ່າດອງເນາະ ຈາກສາວລີ ແລ້ວກໍທາງບ່າວໄລ ເພິ່ນກໍຢາກໄດ້ໝ້ອງ. ສະນັ້ນບ່າວບຸນນຳກໍພາເພິ່ນມາສົ່ງອ້າຍຕຽງຄຳເນາະ ນອນຢູ່ບ້ານພີ້ຄືນໜຶ່ງພີ່ນ້ອງເອີຍ. ລຸກຂຶ້ນມາເຮົາກໍຈະເຂົ້າໄປຕະຫຼາດເນາະ ໄປຊອກຊື້ໝ້ອງໃຫ້ເພິ່ນກ່ອນພີ່ນ້ອງເອີຍເນາະ. ຊອກຊື້ ຊື້ ຮອດຕະຫຼາດແລ້ວ. ນີ້ພີ່ນ້ອງ ເປັນບໍລິສັດຂົນສົ່ງເຄື່ອງມາແຕ່ທາງຝັ່ງໄທເຮົາພີ່ນ້ອງເອີຍເນາະ. ຜູ້ໃດສົ່ງໃຫ້ບ່າວບຸນນຳກໍຈະມາເອົາຢູ່ນີ້ແຫຼະພີ່ນ້ອງເອີຍ ສາຂານີ້ແຫຼະ. ຢູ່ທາງໃດເນາະໝ້ອງນີ້ ຢູ່ທາງໃດເນາະ? ເອົາໄປຈອດລົດກ່ອນເນາະ ຈອດລົດທາງເທິງກ່ອນພີ່ນ້ອງເອີຍ. ອ້າຍບຸນມີກໍນອນຫຼັບແລ້ວ. ໂອ້ ຍໍ ເປັນຫຍັງວ່າມາເຈີກັນແບບນີ້ເນາະ? ມາ ຫຼີກເຂົ້າທາງນີ້ເອົາ ໄດ້ບໍ່? ບໍ່ຜິດ ຜິດບໍ່? ຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງເນາະ ແລ້ວເຮົາກໍມາຮອດນີ້ແຫຼະ. ອ້າວ ໂທລະສັບຢູ່ໃສເນາະນີ້? ໄປ ໄປ ລົງມາ ຊອກຊື້ໝ້ອງ. ຮູ້ສຶກໝອງນີ້ ມັນບໍ່ມີໝອງທີ່ ເອົາ ຊອກເບິ່ງ ເຂດນີ້ໄປ ເບິ່ງຊິພາຊອກເບິ່ງ ນ້ອງ ນ້ອງໄປຊື້ເຄື່ອງຫັ້ນ ໃກ້ຊິພໍ້ແລ້ວບໍ່? ຄັນບໍ່ພໍ້ແລ້ວບອກອ້າຍເດີ. ໄປ ມາພີ້ ເອົາມາຊອກທາງກິນເນາະ ເນາະ. ໄປເດີ ເບິ່ງທາງເດີ ເບິ່ງລົດເດີ ພີ້ເດີ ພີ້ເຂົ້າມາ. ເອົາ ພີ່ນ້ອງມາຊອກຊື້ໝອງກ່ອນ. ມີໝອງບໍ່? ຮະ? ມີໝອງບໍ່? ໝອງສະໜຸກອະ? ບໍ່ ໝອງໃສ່ປາ. ບໍ່. ຢູ່ເຂດນີ້ເຂົາຂາຍຢູ່ໃສເດ? ຮ້ານໄອດອນເດ. ຢູ່ເໜືອນະ? ຮ້ານໄອດອນ. ໂອ້ ແມ່ນໆ ພີ່ນ້ອງເອີຍ ຢູ່ເໜືອ ຢູ່ເໜືອ ຢູ່ເໜືອ. ອ່ະ ໄປ ຢູ່ເໜືອພຸ້ນ ລໍຖ້າເອື້ອຍນົກ. ປ້າ ໂຕນີ້ງາມແທ້ພີ່ນ້ອງແມ. ໂທ້ ງາມຂະໜາດເລີຍເນາະ. ປ້າ ເປັນຕາເອົາແກ້ມມັນໄປປູກບໍ່ ອັນນີ້ນະ. ຍັງວ່າງາມແທ້ພີ່ນ້ອງ ສຸດຍອດເລີຍ. ປ້າໂທ້ ບັດນັ້ນມາຂໍແກ້ນຳເພິ່ນກ່ອນ ແມ່ພີ່ນ້ອງເອີຍ. ບັດນັ້ນມາຂໍດອກ ຂໍເສື້ອ ຂໍແນວເພິ່ນກ່ອນ. ນັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປ. ມາພີ້ແມ່ ຢ່າລົດ ມາພີ້ແມ່. ພີ່ນ້ອງເອີຍເນາະ ແລ້ວເພິ່ນ ພໍ່ຄິງເພິ່ນຢາກໄດ້ອັນວິທະຍຸແມ່ນບໍ່? ໂອ້ ໄປ ຊັ້ນໄປຊອກຊື້ນີ້ໄປ ເບິ່ງຢູ່ນີ້ໄປ ໄປນະ ໄປ ໄປເລີຍ ໄປຊອກເບິ່ງ 200,000 ກໍໜ້າຈະພໍບໍ່? ອ້າຍຄຳນ້ອຍມາ ຫຼືວ່າຊິຂຶ້ນລົດຖ້າເລີຍ ຫຼືວ່າມາເລາະນຳກັນກ່ອນ. ໄປ ໄປເລາະກັນ ຍ່າງພີ້ ພຸ້ນ ໄປນັ້ນເດີ ພຸ້ນ ຮ້ານຕອນນັ້ນເດີ ໄປ ໄປເບິ່ງວິທະຍຸ ເພິ່ນວ່າ ເພິ່ນຢາກໄດ້ວິທະຍຸ. ເບິ່ງລົດເດີ ເບິ່ງລົດເດີ. ໄປຍ່າງໄວເດີວ່າຄຳນ້ອຍ ຍ່າງຊ້າໂພດ. ໄປອ່ະ ນີ້ໆໆ ພຸ້ນນະ ພຸ້ນນະ ໄປພຸ້ນ ໄປເລືອກເບິ່ງ. ເພິ່ນຢາກໄດ້ວິທະຍຸພີ່ນ້ອງເອີຍ. ໄປ ເຂົ້າໄປໜ້າເລີຍ ເຂົ້າໄປໜ້າພຸ້ນເລີຍ ເຂົ້າໄປໜ້າເລີຍ ໄປໜ້າພຸ້ນເລີຍ. ເອີ ເອົາ ພີ່ນ້ອງ ຄືມີເປີດເພງ ເບິ່ງເລືອກດູ ຕົວໃດ. ສະບາຍດີ ມີຄົນຢູ່ຮ້ານບໍ່? ເພິ່ນວ່າຢາກໄດ້ວິທະຍຸວ່າຊັ້ນ. ເລືອກ ເລືອກດູ ມັກຕົວໃດ? ເລືອກດູ ເລືອກ ເລືອກເລີຍ. ປົດເກີບໄດ້ຫວາ? ປົດເກີບແດ່. ໄດ້ຂຶ້ນໄປ. ເອີ ນ້ອງ ຫາປິດເພງໃຫ້ໜ້ອຍໜຶ່ງເດ້ ປິດເພງໃຫ້ໜ້ອຍ. ນ້ອງບໍ່ໄດ້ເປີດເພງຕິ? ເອົາ ເລືອກເອົາເລີຍ ເລືອກເອົາເລີຍ. ຄຳນ້ອຍເດ້ ຄຳນ້ອຍຈະບໍ່ເອົາເນາະ ຄຳນ້ອຍເອົາແຕ່ໝອງເນາະ. ເອົາແຕ່ໝອງຫັ້ນ. ເອີ ລັກສະນະນີ້ມັນເອົາ ມີເງິນຫຼາຍແລ້ວ. ເຮົາຈະເອົາອັນສະຕີເນີຫັ້ນ. ຕົວນີ້ຟັງວິທະຍຸກໍໄດ້ ໃຊ້ MP3 ກໍໄດ້ ສະແມມກໍໄດ້ ໄດ້ໝົດ. ແມ່ນໄດ້. ເທົ່າໃດນະ? ຕົວນີ້ 250,000. 250,000 ແລ້ວອັນນີ້ກໍວິທະຍຸເນາະ. ເອີ ຕົວນີ້ເປັນວິທະຍຸເລີຍ ຟັງເອງບໍ່ໄດ້. ໂອ້ ຕົວນີ້ສາກໄຟໄດ້. ເອີ ສາກໄຟໄດ້ ແຕ່ຟັງເອງ. ເທົ່າໃດ? ຕົວນີ້ 150,000 ກີບ. ມັກຕົວນີ້ບໍ່ ຫຼືຕົວນີ້? ຕົວໃຫຍ່ກວ່ານີ້ນະ. ອັນນັ້ນເທົ່າໃດນັ້ນ? ຕົວນີ້ 180,000. ຫຼືວ່າເອົາຕົວໃຫຍ່ບໍ່ ເບິ່ງດູ ເອົາເງິນລະພໍຢູ່ ພີ່ນ້ອງເນາະ. ເພິ່ນຢາກໄດ້ວິທະຍຸພີ່ນ້ອງເນາະ. ນີ້ ຕົວນີ້ໃຫຍ່ ໂອ້ ສະໄດ ມັກບໍ່? ມັກນີ້ ມັກແທ້ໆແລ້ວ. ມັກແທ້ ໆ. ໂອ້ ເງິນຄ່າດອງຂອງອັນລູກສາວເພິ່ນ ເງິນຄ່າດອງສາວລີ ໄດ້ເບິ່ງຂ່າວບໍ່? ບໍ່ໄດ້ເບິ່ງຕິ? ບໍ່ໄດ້ເບິ່ງເດ້. ເອີ ເອົາໃຫ້ເພິ່ນ ເວົ້າໄດ້ 200,000 ພີ່ນ້ອງເອີຍ. ແສນເທົ່າໃດເກາະ? 180,000. ເອີ ທອນ 20,000 ເນາະ. ແລ້ວໃສ່ກ່ອງໃສ່ທຸກຢ່າງ. ເອີ ບັດນີ້ເຮົາໄປຊື້ຖ່ານບັດນີ້ເນາະ. ແມ່ນ ໃສ່ຖ່ານ. ໂອ້ ພີ່ນ້ອງເອີຍ ເອີ ຊື້ເນາະ ພໍດີແລ້ວ ລາວກໍຢາກໄດ້ພີ່ນ້ອງເອີຍເນາະ. ຖ່ານໄປຊື້ຕ່າງຫາກເນາະ. ເອົາໄວ້ ເງິນຄ່າດອງຂອງລູກສາວເພິ່ນກໍໄດ້ວິທະຍຸໜຶ່ງໜ່ວຍ. ຕອນນີ້ກຳລັງໃສ່ຖົງກັນເນາະ. ໂອ້ ຄັກເນາະ ແບບນີ້ມັນບໍ່ຢາກໄດ້ນະ. ເອີ ພີ່ນ້ອງເອີຍ. ເປັນຫຍັງເນາະ? ເອົາເງິນທອນ. ອໍ ໂອ້ ໃສ່ກັບ. ໂອ້ ນີ້ເພິ່ນໃສ່ກັບ. ໂອ້ ໃສ່ກັບ ໂອ້ ໂຕໃໝ່ເນາະ. ໃສ່ກັບເລີຍ ໄປເປີດໃຫ້ເມຍເບິ່ງເດີ. ນີ້ ຂ້ອຍໄດ້ໂຕໃໝ່ຊີ້ເດີ. ອ້າຍຄຳນ້ອຍນີ້ຢາກໄດ້ມອງເນາະ. ກໍ 13 ເຂົາກໍໄປຈັບໄດ້. ຢາກໄດ້ແຕ່ມອງ ມອງໄປໃສ່ປາເນາະ. ໄດ້ປາດີກວ່າ. ໃຊ້ເງິນຍັງບໍ່? ບໍ່ມີເງິນ. ອ້າວ ບໍ່ມີກໍບໍ່ໄດ້ແຫຼະ. ໂອ້ ເງິນໃຫ້ມື້ວານນີ້ ຕົວເອງໄປນັ້ນບໍ່ໄດ້ ເບິ່ງ. ໂອ້ ນີ້ໆ ມີເບີແສນຢູ່ ມີເບີແສນຢູ່. ເອົາໄວ້ ຍັງໄດ້ຢູ່ ຄິດວ່າໄປຊື້ເຫຼົ້າຊື້ເບຍຊັ້ນດອກ. ດີລະ. ນີ້ຄືແປດ. ແລະ ເອົາໄວ້ ເອົາໄວ້ຫັ້ນ ຢ່າສົ່ງເສື້ອກໍໄດ້ ສົ່ງເສື້ອ ມັນຈຶ່ງຈົກງ່າຍ ມັນຈຶ່ງບໍ່ຍໍ້. ເອີ ຕອນນີ້ເພິ່ນກຳລັງຖອນເງິນໃຫ້ພີ່ນ້ອງເອີຍ. ຄິວ 12 ນີ້ເທົ່າໃດແລ້ວ ດຽວນີ້ລາຄານະ? ຄິວ 12 ຄິວ 12 ຢູ່ຮ້ານບໍ່ມີ ມີແຕ່ຄິວ 13 ເຈົ້າ. ໂອ້ ມີຄິວ 13 ອອກມາແລ້ວ? ແມ່ນ ຄິວ 13 ລາຄາ 8 ລ້ານປາຍ. ໂອ້ ພັດທະນາຂຶ້ນເລື້ອຍໆເລີຍເນາະ. ເຈ ໄປ ໂອ້ ພີ່ນ້ອງເອີຍ ໄດ້ ມາປ່ຽນຄືນໄດ້. ໂດຍ ໂດຍ. ເອີ ບໍ່ດັງກໍປ່ຽນຄືນໃໝ່. ເອີ ໄປບາດນີ້. ໃຈ. ໂດຍ ໄປກັບໄປລົດບາດນີ້. ພີ່ນ້ອງເອີຍ ໄດ້ໄປແລ້ວໜຶ່ງລາຍການເນາະ. ນັ້ນກໍຄືວິທະຍຸພີ່ນ້ອງເອີຍເນາະ. ໂອ້ ຟັງດີໄດ໋ ຢູ່ຈອມໂພນີ້ຟັງດີໄດ໋. ໄປຂຶ້ນລົດເລີຍພໍ່ ຂຶ້ນລົດເລີຍ. ນ້ອງນົກແລ້ວລະບໍ່? ນ້ອງນົກນີ້ໄປເລາະຊື້ເກີບ ນ້ອງນົກເນາະ. ນ້ອງນົກແລ້ວລະບໍ່? ນ້ອງນົກເພິ່ນໄປຊື້ເກີບພີ່ນ້ອງເນາະ. ເບິ່ງຂ້າມທາງເບິ່ງລົດເດີ. ໂອ້ຍ ເຂົາສ່ຽວມາຄືນີ້ ນ້ອງບໍ່ເສຍ ຂ້ອຍເຫັນເພິ່ນມື້ນີ້ມາຫາ ເນາະ. ຝັນວ່າເຂົາໄປປ່າມື້ນີ້ ໂອ້ ວ່າໄປນຳເຂົາທີ່ນຳກັນເດີ ເຫັນກັນແທ້ເນາະ. ເອີ ວ່າເຂົາເປັນຄົນທ້ອງ. ເອີ ແບບວ່າເບິ່ງຄລິບນະ ເບິ່ງຄລິບແລ້ວອັນຝັນເຫັນ ເຫັນຢູ່ຕິນ້ອງສາວລີນະ. ເຫັນລະວ່າ ປ້າໂທ້ ຄືຄືນຂະໜາດເນາະ. ຄືນຂະໜາດ ແຕ່ເບຍໝົດຮອດ 40 ຫຼັງ. ເອີ ທຳອິດວ່າເອົາ 10 ຫຼັງກໍພໍ ບໍ່ ເບິ່ງຄົນມາຕິກໆ ອ້າວ. ເອີ ຄັນມັກກໍມັກເອົາ. ໂອ້ ເສື້ອແບບສາວລີເດ້ນີ້ ຕ່າງແຕ່ເປັນສີຄົນລະສີ. ເອົາແມ່ນົກນຸ່ງໃຫ້ວ່າ ຍັບອອກໄດ້ ເດີ ຊິເອົາໂຕນັ້ນບໍ່ ຈອງໂຕນັ້ນບໍ່? ໂຕນັ້ນໃຫ້ນຸ່ງແຮງຂຶ້ນຫັ້ນ. ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ສອງຄົນໄປໃສລະ? ເອີ ນີ້ຫັ້ນລະເນາະ ປະໂທ້ ພີ່ນ້ອງເອີຍ ບ່າວຄຳນ້ອຍຂຶ້ນລົດແລ້ວເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງ ແລະແລ້ວກໍຖືວ່າພວກເຮົາໄດ້ຊື້ MP3 ແລ້ວກໍອ້າຍບຸນມີໄປຊື້ເກີບນຳແມ່ເພິ່ນເນາະ ສຳເລັດເລີຍ ຈີ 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 ຮາຈາ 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 ຈີ. ພີ່ນ້ອງເອີຍເນາະ ໄປຊື້ມອງກັນຕໍ່ ເພາະວ່າຢູ່ທາງໜ້ານີ້ເອງເນາະ ມອງເຮົານະພີ່ນ້ອງເອີຍ. ຢີ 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 ເກີບອ້າຍບຸນມີ. ເອີ ເກີບອ້າຍບຸນມີພີ່ນ້ອງເອີຍເນາະ. ເບິ່ງ ເບິ່ງ ມີໃສ່ ມີໃສ່. ນີ້ ໃສ່ ໃສ່ງາມ ບໍ່? ນີ້ ຢູ່ທາງໜ້ານີ້ເອງ. ແລ້ວຈາກງານແຕ່ງກໍແມ່ນເຄຍວຽກເຄຍງານພີ່ນ້ອງເອີຍ. ປອດໂທ້ ຫຍຸ້ງເລີຍພີ່ນ້ອງເອີຍ. ບາງຄົນບາງທ່ານວ່າ ເປັນຫຍັງຄືລົງຊ້າພີ່ນ້ອງເອີຍ. ບໍ່ລົງຊ້າຈັ່ງໃດພີ່ນ້ອງເອີຍເນາະ, ມັນຊິມີເວລາໃສມາຕັດຕໍ່ວິດີໂອພີ່ນ້ອງເອີຍ. ຖ່າຍວິດີໂອກໍທັງຍາກພີ່ນ້ອງ, ຜູ້ໃດບໍ່ເປັນເຈົ້າພາບບໍ່ຮູ້ພີ່ນ້ອງເອີຍເນາະ. ໜັກໜາອີ່ຫຼີພີ່ນ້ອງເອີຍ. ຈັ່ງຊັ້ນແຫຼະ ກໍປ່ອຍໃຫ້ທີມງານລົງກ່ອນ ກໍຖືວ່າກໍເປັນທີມງານດຽວກັນ ກໍສ່ຳກັບອັນດຽວກັນນັ້ນແຫຼະພີ່ນ້ອງເອີຍ. ຖືວ່າຖ້າເຫັນອົກເຫັນໃຈ ຜູ້ໃດໄດ້ລົງນຳຫຼັງກໍ ຝາກເບິ່ງຫັ້ນແຫຼະພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່. ແນວໃດກໍເປັນການທີ່ວ່າມາຊ່ວຍງານກັນເນາະພີ່ນ້ອງເນາະ. ບໍ່ໃຫ້ວ່າຈັ່ງຊັ້ນຈັ່ງຊີ້ເດ້ພີ່ນ້ອງເອີຍເນາະ. ກໍຢາກໃຫ້ຊັບພອດທຸກໆຄົນ ເພາະວ່າທີມງານແຕ່ລະຄົນຊ່ວຍເຫຼືອເປັນກຳລັງໃຈນຳກັນພີ່ນ້ອງເອີຍເນາະ. ໄປ ກິນຍາເດີ ພາອ້າຍຄຳນ້ອຍໄປຊື້ນັ້ນກ່ອນ. ໄປ ຄຳນ້ອຍລົງມາ. ອີ່ພໍ່ໄດ້ບໍ່ທັນລົງກໍໄດ້ເນາະ. ພໍໄດ້ແລ້ວ. ລົງພີ້. ໄປຖາມເພິ່ນເລີຍ ໄປຖາມເພິ່ນ. ໄປເລີຍ ຍ່າງໄປເລີຍ ໄປຖາມເພິ່ນເລີຍ. ມັນຢາກຕາມແລ້ວມັນກັບຂຶ້ນມາແລ້ວ. ເອື້ອຍມີໝ້ອງບໍ່? ຢູ່ໃສສາຂາໜຶ່ງ? ອໍ ກັບຄືນ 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 ໄປ ກັບຄືນກ່ອນ ໄປຊີ້ລຸ່ມ. ໄປ ໂດຍ. ໂອ້ ພີ່ນ້ອງຢູ່ສາຂາໜຶ່ງເນາະ ນີ້ສາຂາສອງເນາະ ພີ່ນ້ອງເອີຍເນາະ. ໄປຂຶ້ນກ່ອນ ເຮົາໄປຊື້ໄວ້ຢູ່ລຸ່ມພຸ້ນເນາະ. ໄປຂຶ້ນເລີຍ. ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕໍ່ໄປພີ່ນ້ອງ. ກັບຄືນກໍໃກ້ໆນີ້ເອງພີ່ນ້ອງເອີຍເນາະ ເພາະວ່າສາຂາໜຶ່ງ ສາຂາສອງ ເພິ່ນມີຢູ່ສາມສາຂາພີ່ນ້ອງເນາະ. ສາຂາໜຶ່ງພໍ່ ສາຂາສອງແມ່ ໜຶ່ງລະແມ່ນລູກສາວເນາະ. ສາຂາສອງລະແມ່ນພໍ່ ສາຂາສາມແມ່ພີ່ນ້ອງເອີຍ. ເມື່ອກີ້ສາຂາສອງເລີຍເນາະ ກໍເຂົາເຈົ້າກໍເອົາໄປເອົາມາແຫຼະພີ່ນ້ອງເອີຍ. ແຕ່ວ່າຫຼັກໆແລ້ວຄືສາຂາໜຶ່ງເປັນລູກສາວເພິ່ນພີ່ນ້ອງເນາະ. ເຈົ້າຂອງຮ້ານສາຂາໜຶ່ງເປັນແຟນເກົ່າຂອງນ້ອງຊາຍບ່າວບຸນນຳພີ່ນ້ອງເອີຍເນາະ. ຄືວ່າແຫຼະພີ່ນ້ອງ ນ້ອງຊາຍບ່າວບຸນນຳ ຖືວ່າເປັນທະຫານເນາະພີ່ນ້ອງ ບໍ່ມີເວລາ ກໍເລີຍວ່າເລີກລາກັນໄປພີ່ນ້ອງເອີຍ. ແຕ່ເຂົາເຈົ້າກໍຍັງໂອ້ລົມກັນ ຍັງເປັນອ້າຍເປັນນ້ອງກັນໄດ້ປານນີ້ ແຕ່ງງານກໍເຊີນກັນໄປອີ່ຫຍັງຕ່າງແຫຼະພີ່ນ້ອງເອີຍ. ນີ້ແຫຼະ ໝ້ອງຢູ່ນີ້ພີ່ນ້ອງເອີຍ ບ່າວຄຳນ້ອຍຢາກໄດ້ໝ້ອງຢູ່ນີ້ເນາະ. ໄປລົງ ນີ້ໝ້ອງ ແມ່ນບໍ່? ແມ່ນແລ້ວເນາະ. ເອົາເລືອກດູ ເອົາໝ້ອງຕົວໃດ? ເລືອກໝ້ອງແດ່. ໝ້ອງຕົວໃດ ມັກຕົວໃດ? ແກະເບິ່ງກ່ອນເນາະ. ແກະ ເຂົາບໍ່ແກະຕິເບິ່ງ. ເອີ ເບິ່ງ ເອົາລອງແກະ ແກະແລ້ວມັດດູ. ແກະແລ້ວຢ່າສະດຶງແຮງເຂົາເດີ. ໝ້ອງທີ່ບໍ່ມີ ຈາກສ່ອງດູ. ເບິ່ງເນາະ ຖາມເຈົ້າຂອງເຂົາກໍໄດ້ວ່າຫ່າງສ່ຳໃດ ທີ່ສ່ຳໃດ. ນີ້ແຫຼະ ເບິ່ງ ທີ່ຫຼືສ່ຳໃດນີ້ເນາະ. ອັນນີ້ປະມານສ່ຳໃດ? ໃຫຍ່ຕິອັນນີ້ນະ. ໂຕນີ້ໄມ້ເບີ 25 12 ເຊັນ. ສ່ຳໃດວະ? 12 ເຊັນ. ອັນ 12 ເຊັນນີ້ປານຫຍັງເກາະ? 12 ເຊັນນະ 12 ເຊັນປານຫົກ ປານຫົກ ປານສອງຢາກໄດ້ນະ. ປານສອງແມ່ນອັນນະ 4 ເຊັນນະ. ເອີ ນີ້ ແລ້ວປານສອງ ອັນນີ້ປານຫົກສ່ຳພີ້ ໃຊ່ ສະບົກ. ເອົາດັງໜຶ່ງວ່າຊັ້ນ ດັງເທົ່າໃດເກາະ? ມັນມີຫຼາຍລາຄາ ຂາຍຢາກໄດ້ໄມ້ເບີຫຍັງ? ເອົາແຕ່ເພິ່ນມັກ ເພິ່ນເລືອກເອົາເນາະ. ແຕ່ວ່າກູມັກເອົາເລີຍ. ອັນນີ້ມັນໃຫຍ່ ໃຫຍ່ໂພດ. ເຮືອສ່ຳເຮືອ ສ່ຳເຮືອ ສ່ຳເຮືອ ຫົກເຮືອ. ປານບໍ່ມີແລ້ວ ປາຢູ່ຫ້ວຍນັ້ນນະ. ວ່າອັນ ຊ່ຳນີ້ນະ ມອງ ເອົາ 1,200 ເນາະ 1,200 1,200 ເອົາມອງສູ້ແລ້ວຫຼືບໍ່ສູ້? ເອົາແບບພ້ອມໃສ່ ພ້ອມໃສ່ເລີຍ. ໂອ້ຍ ພ້ອມໃສ່ບໍ່ໄດ້ ໄດ້ແຫຼະ ມັນ ເຮົາເຂົ້າໃຈດອກ. ແບບພ້ອມໃສ່ກໍຄືເຮົາຈະບໍ່ແຕ່ງເຕີມຫຍັງໄປ ແລ້ວກໍໄປຫາເລີຍ ໄປໃສ່ເລີຍ. ເວົ້າແລ້ວບໍ່ເຂົ້າໃຈເຈົ້ານີ້ເນາະ. ອັນນີ້ບໍ່ໄດ້ນີ້ ມອງນີ້ ເຫັນບໍ່ນີ້? ຢ່າ ມັນເຍີນອັນນີ້ນະ ເຫັນບໍ່? ມອງເຍີນີ້ ມັນເຍີສ່ຳກັນນີ້ນະ. ໄດ້ຊິກັນເນາະ. ເອົາ ຢາກໄດ້ແບບນີ້ ອັນນີ້ບໍ່ໄດ້ ນະ. ສະນັ້ນແຫຼະ ອັນນີ້ມັນເນາະ ອັນໃຫຍ່ພຸ້ນ ອັນນ້ອຍເພິ່ນໄປເລືອກໃຫ້ ດຽວເພິ່ນຊິເລືອກໃຫ້. ໄປ ເຂົ້າໄປໃນພຸ້ນກ່ອນນະ ມັນແດດຮ້ອນ. ໄປ ເຂົ້າໄປໃນພຸ້ນ ແດດຮ້ອນ ຈັ່ງຊີ້ຕົວະ. ກຳລັງຊອກເລືອກຢູ່ ເງິນພໍບໍ່ນ້ອ ອ້າຍຄຳນ້ອຍນີ້? 250,000. ໂອ້ 250,000 ນີ້ ພ້ອມໃສ່ເລີຍ ຕົວນີ້ບໍ່ຮະ? ໂດຍ ສ່ຳນີ້ບໍ່ ເບິ່ງດູ ມັກບໍ່? ຕົວນີ້ ພໍດີນະ ສ່ຳນີ້ນະ. ເບິ່ງດູ ເລືອກດູ. ໂອ້ ອັນນີ້ມັນໃຫຍ່. ໂອ້ ໃຫຍ່ຢູ່ ໃຫຍ່ຢູ່ຫວາ? ເອົານ້ອຍຫຼຸດລົງຊະນະ. ໂອ້ຍ ເອົາ ຖ້ານ້ອງເລືອກເອົາເດີ. ພີ່ນ້ອງເນາະ ວາສະໜາຄົນເຮົາຕ່າງກັນເຫຼືອເກີນ. ກຽມເລືອກອີກຄັ້ງ ເອົາໂຕນີ້ແຫຼະ ເພິ່ນວ່າພ້ອມໃຊ້ ພ້ອມໃຊ້ທີ່ວ່າມັນແລ້ວ ແລ້ວເຮົາຈະບໍ່ໄດ້ສູ້ບໍ່ໄດ້ຫຍັງຫັ້ນນະ. ເອົາມອງຊ່ຳນີ້ນີ້ ມັນນ້ອຍເນາະ ປານີ້ນ້ອຍນະ. ປານ້ອຍຢູ່ຫ້ວຍນ້ຳຫາງ ຫ້ວຍຫ້ອຍນີ້ ສ່ຳປານຊ່ຳນີ້ແຫຼະ ຫົກມື້ນະ. ຊ່ຳນີ້ເນາະ. ຊ່ຳນີ້ ຫົກມື້ນະ. ໂອ້ ຫຼາຍແຫຼະ ເນີ. ນ້ອງ ເອົາປານໂປກໍໄດ້ເດີ. ລາວວ່າປານໂປແມ່ນແຫຼະ ປາຊ່ຳ 2 ນິ້ວ ມັນຕ້ອງແມ່ນຊ່ຳປານໂປພີ່ນ້ອງເນາະ. ໂອ້ ຊ່ຳນີ້ກໍເປັນ ຕ້ອງແມ່ນປານໂປຈຶ່ງຖືກພໍດີ ປານໂປ ປານໂປ. ກຳລັງເລືອກຢູ່ເນາະ. ຍາມໃດນ້ອຍຈະວ່າ ສ່ຳນີ້ຄັກ. ນີ້ແຫຼະ. ໂອ້ ເອົານະ. ນີ້ແຫຼະມັກເອົາ ເອົາ ລາຄາສ່ຳກັນ 250,000. ໂດຍ ໂດຍ 250,000. ໂດຍ ເອົາເງິນໃຫ້ເພິ່ນບາດນີ້ ບໍ່ພໍ 240,000 ເອົາຫຼຸດໃຫ້. ໂດຍ ຂອບໃຈຫຼາຍ. ເບິ່ງ ບາດນີ້ເບິ່ງ ເອົາຈັກກໍ ເອົາອັນນີ້ໄວ້ຊື້ ຊິອອກໃຫ້ພີ່ນ້ອງ ເພາະວ່າ ຕີນເດ້ ເອົາເປັນຕີນເດ້. ຕີນມັນມີແລ້ວ ນີ້ ມີແລ້ວນະ ບໍ່ໄດ້ໃສ່ຫຍັງນະ ນີ້ ຍອມຊິຍ່າງຕິ ແນ່ ໃສ່ແລ້ວນະ ເອົາອັນນີ້ກ່ອນເດີ ມີແລ້ວ ເພິ່ນວ່າເພິ່ນຢ້ານເອົາໄປສູ້ພີ່ນ້ອງ. ບໍ່ໄດ້ຕິ ມີທອງເຫຼືອງບໍ່? ທອງເຫຼືອງເອົາໜຶ່ງ ທອງເຫຼືອງ. ອັນໃດມີບໍ່? ບໍ່ຫາເຮົາ ເງິນອອກກ່ອນ ເງິນບ່າວຄຳນ້ອຍບໍ່ ບໍ່ມີນະ ເງິນບ່າວຄຳນ້ອຍບໍ່ພໍພີ່ນ້ອງເອີຍ. ເອົາ ຄຳນ້ອຍ ເອົາໃຫ້ເພິ່ນໄວ້ ໂດຍ ເອົາໃຫ້ເພິ່ນໄວ້. ຄັນໃສ່ຕີນໃຫ້ມັນຊິໜັກ ເພາະວ່າຕົວນີ້ມັນມີແລ້ວ. ແນ່ໆ ຕີນມັນບໍ່ມີແລ້ວນີ້ນະ ໄປໃສ່ໄດ້ເລີຍເດີ. ສຳເລັດໄປ ເງິນຄ່າດອງສາວລີ ໄດ້ມອງໜຶ່ງດ່າງ. ເພິ່ນວ່າປັນກັນເດ້ຄ່າດອງນະ. ເດີ ຕ້ອງຜ່ອນໃຫ້ເດີ. ໂດຍ ທ່ອນຂອງອ້າຍກໍ ເພິ່ນຂອງນ້ອງກໍ ອ້າຍຊ່ວຍນ້ອງ ອ້າຍຊ່ວຍນ້ອງແສນປາຍເດີ 140,000. ຂອບໃຈ. ໂດຍ ໂດຍ ໄປກັບ ໂດຍ ໂດຍ. ກັບອັນຮ້ານເດ້ BN ຊາວລາວ ໂດຍ ຂອບໃຈເດີ ຝາກເຂົ້າໄປຕິດຕາມເດີ ໂດຍ ໂດຍ. ຂຶ້ນບາດນີ້ ນັ່ງຈັບດີໆເດີ. ພີ່ນ້ອງເອີຍເນາະ ກັບບ້ານກັນພີ່ນ້ອງເອີຍ. ແລ້ວພົບກັນຕອນຕໍ່ໄປເນາະພີ່ນ້ອງເນາະ. ພີ່ນ້ອງ ການເດີນທາງຂອງພວກເຮົາມາຮອດນີ້ກໍມາຮອດເຮືອນຊ່າງແຕ່ງໜ້າ ນ້ອງລົງໄປຫາເພິ່ນເລີຍເດີ. ພີ່ນ້ອງເອີຍເນາະ ໄປລົງເອົາເງິນໃຫ້ຄ່າແຕ່ງໜ້າສາວລີ ເຈົ້າບ່າວພີ່ນ້ອງ 2,000 ບາດພີ່ນ້ອງເນາະ. ນີ້ສາວນົກກຽມໄວ້ແລ້ວ ບຸນມີເອົາໄວ້ນຳແມ່ຕູ້ແລ້ວພີ່ນ້ອງເອີຍເນາະ. ຫັ້ນຕິ ໄປເລີຍ ໄປສົ່ງເກົາຜົມແດ່ເນາະ. ທີ່ໃນຊ່າງພີ່ນ້ອງ. ໃສ່ເຄື່ອງ. ໂອເຄແລ້ວບໍ່? ໃຊ່ລະ. ໂອເຄ ຈຳນວນ 2,000 ບາດເນາະພີ່ນ້ອງເນາະ. ໄປ ຕໍ່ໄປກໍຈະໄດ້ສົ່ງພາຂວັນ ແລ້ວກໍພີ່ນ້ອງພິເສດເນາະ ມື້ນີ້ ການເດີນທາງມານີ້ກໍມີທາງຍາແມ່ດາວອນ ສີຫາລາດ ເພິ່ນເຫັນຄລິບບ່າວຄຳນ້ອຍມາຮ່ວມງານເມຍເກົ່າພີ່ນ້ອງເອີຍ. ເພິ່ນມອບເງິນເປັນກຳລັງໃຈໃຫ້ບ່າວຄຳນ້ອຍ ເພື່ອຈະຊື້ຂອງຢູ່ຂອງກິນໄປກິນຢູ່ໃນປ່າດັ່ງທີ່ລາວຢາກໄດ້ເນາະ ຈຳນວນ 500,000 ກີບພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນນຳແມ່ຫຼາຍໆເນາະ. ນີ້ ເພິ່ນໄດ້ໂອນມາເມື່ອກີ້ແລ້ວພີ່ນ້ອງເອີຍເນາະ ສົດໆຮ້ອນໆເລີຍເນາະ. ນີ້ ເຫັນບໍ່ ຈຳນວນ 500,000 ກີບເນາະ ແມ່ດາວອນ ສີຫາລາດເນາະ. ສະນັ້ນບ່າວບຸນນຳກໍຈະໄດ້ໄປຊື້ເປັນສິ່ງທີ່ລາວຢາກໄດ້ເນາະ ໃຫ້ມັນຄົບຈຳນວນ 500,000 ກີບພີ່ນ້ອງເນາະ. ເພາະວ່າຄ່າດອງເພິ່ນກໍໄດ້ພຽງແສນເທົ່າໃດ ແສນກີບບໍ່ ມື້ນັ້ນເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ເລື່ອງລາວກໍຫຼາຍໆຢ່າງເນາະ ວຽກງານຂອງເຮົາກໍຍັງຫຼາຍຢ່າງເລີຍພີ່ນ້ອງເອີຍ. ຈັ່ງຊັ້ນແຫຼະ ພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ຖືວ່າຮອດນີ້ເນາະ ສາວນົກກໍໄດ້ເອົາພາຂວັນເນາະ ເອົາໄປສົ່ງເພິ່ນພີ່ນ້ອງເອີຍເນາະ. ທີ່ວ່າຈັດມື້ວານນີ້ເນາະ ເປັນພາຂວັນ ອັນໃດກໍອັນຢືມໝົດພີ່ນ້ອງເອີຍ. ນີ້ ຊ່ວຍໆກັນ ຄ່າເຮັດພາຂວັນນີ້ກໍໄດ້ຢູ່ ເພິ່ນກໍເອົານຳຢູ່ 700,000 ກີບພີ່ນ້ອງເນາະ. ຕາມຮີດຕາມຄອງເນາະ ຈັ່ງຊັ້ນແຫຼະ. ພີ່ນ້ອງເນາະ ກຽມເດີນທາງໄປຊື້ຂອງຢູ່ຂອງກິນ ດັ່ງທີ່ຄຳນ້ອຍເພິ່ນຢາກໄດ້ເນາະ. ແລ້ວກໍໂຊກດີທີ່ມີທາງຍາແມ່ດາວອນ ສີຫາລາດເນາະ ເພິ່ນສົ່ງມາ 500,000 ກີບພີ່ນ້ອງເນາະ. ເດີນທາງພົບກັນຕອນຕໍ່ໄປ. ພີ່ນ້ອງເອີຍເນາະ ຮອດນີ້ແລ້ວ ເບິ່ງໃຫ້ເຂົາເຈົ້າເອົາອັນນີ້ລົງກ່ອນ. ໄປລົງຊື້ເຄື່ອງ ອັນນັ້ນເດີ ເອົາລັງເບຍລົງມາເດີ ເອົາລັງເບຍລົງມາ ລົງມາລຸ່ມກ່ອນ ຜູ້ໜຶ່ງລົງມາລຸ່ມ. ແມ່ນບໍ່? ອັນນີ້ຕັ້ງໄວ້ນີ້ບໍ່? ລັງເບຍກໍເສຍບັກຫຼາຍພີ່ນ້ອງ ຜູ້ໃດນີ້ກໍເອົາໄປເນາະ ກໍຈະໄດ້ເສຍອັນຄ່າລັງເບຍອີກ ສິດທີ່ເສຍອີກພີ່ນ້ອງ 40 ລັງ. ຮະ? ໄປທາງນີ້ ເອີ ແມ່ນບໍ່? ກອງໃຜກອງມັນແມ່ນບໍ່? ອັນນີ້ແຫຼະແມ່ນບໍ່ ກອງຢູ່ນີ້ນະ? ແມ່ດອງ ແມ່ນບໍ່ນີ້ນະ? ເອີ ກອງນັ້ນແຫຼະ. ແລ້ວອັນ 40 ລັງເນາະ. ຍັງເອົາສາມລັງແລ້ວ ຍັງເຫຼືອ 37 ລັງ. ອໍ ເຫຼືອ 37 ລັງ. ມາອີກສອງລັງເລີຍ. ເອີ ມາອີກສອງລັງ. ຍັງເຫຼືອ ໄປນັບແລ້ວເນີ. ເກົ້າລົບສອງເຫຼືອເຈັດ ຍັງເຈັດຫຼັງ. ໂອ້ ສະແດງວ່າເສຍເຈັດຫຼັງເນາະ ຖືວ່າເບຍທັງໝົດນີ້ 40 ຫຼັງເນາະ. ເບິ່ງອັນ ຄຳນ້ອຍ ດຽວນີ້ຫັ້ນມີອັນຄົນໃຈດີ ກໍຄືແມ່ດາວອນເນາະ ເພິ່ນໄດ້ຊ່ວຍເງິນນ້ອງ 500,000 ກີບ ເພິ່ນໂອນມາເມື່ອກີ້ນີ້ແຫຼະ. ຂອບໃຈເພິ່ນແດ່ ຂອບໃຈແມ່ດາວອນເດີ. ເອົານົບເດີ. ໂອ້ ນົບແມ່ ນົບຂອບໃຈແມ່ດາວອນນີ້. ພີ້ ພີ້ ນົບພີ້. ຢູ່ໃນໂທລະສັບ. ແມ່ດາວອນ ແມ່ມານາວອນເດີ ທີ່ຊ່ວຍເງິນລູກ ຊ່ວຍລູກ 500,000 ກີບ 500,000 ກີບ. ຂໍໃຫ້ແມ່ລ່ຳລວຍເດີ ລວຍເດີ. ສາທຸ. ໄປບັດນີ້ ບັດນີ້ພີ່ນ້ອງເອີຍເນາະ ເພາະວ່າພໍດີແມ່ເພິ່ນໄດ້ສົ່ງເງິນມາ 500,000 ກີບ ພີ່ນ້ອງ ມື້ນີ້ເນາະ. ມື້ກີ້ນີ້ພີ່ນ້ອງເອີຍ ມາເມີຮ້ອນໆນີ້ແຫຼະ ໄປ ແຕ່ວ່າບໍ່ຫ້າມເຂົາແຫຼະພີ່ນ້ອງ ເຂົາຈະເອົາຫຍັງກະຢ່າເນາະ ເລື່ອງຂອງເຂົາ ເພາະວ່າບ່າວບຸນນຳໄດ້ເປັນສະພານບຸນແລ້ວ ທາງແມ່ເພິ່ນກໍສົ່ງເງິນມາ ກໍຢາກໃຫ້ໄດ້ຕາມຈຸດປະສົງທີ່ເຂົາເຈົ້າຢາກໄດ້ເນາະ. ເອົາ ເລືອກເອົາ ຖ່ານ ໄປ ນີ້ເອົາຖ່ານໜຶ່ງເດ້ ເອົາຖ່ານເທົ່າໃດ ກັບໜຶ່ງ ກັບໜຶ່ງ ເອົາຖ່ານກັບໜຶ່ງ. ຖ່ານແດ່ກັບອັນຕີນມອງນະ. ບໍ່ ຕີນມອງບໍ່ໄດ້ ໂຕນັ້ນມັນສຳເລັດຮູບແລ້ວ ມອງໂຕນັ້ນນະ. ມັນໃສ່ແລ້ວ ເຂົາໃສ່ແລ້ວ. ໄປ ເຂົ້າໄປເລືອກ ໄປ ເຂົ້າໄປເລືອກ ໄປ ເຂົ້າໄປເລືອກ ໄປ. ເອົາຖ່ານຜູ້ລະກັບເລີຍເດີນ້ອງ. ມັນຄົບ 500,000 ແລ້ວພີ່ນ້ອງເອີຍເນາະ ເພາະວ່າພໍ່ຄິງເພິ່ນກໍເຫຼືອເທົ່າໃດກໍຈະໃຫ້ເຂົາເຈົ້າໝົດຈຳນວນ 500,000 ພີ່ນ້ອງເນາະ ເພາະບ່າວບຸນນຳເປັນ ດີໃຈທີ່ໄດ້ເປັນສະພານບຸນໃຫ້ເພິ່ນພີ່ນ້ອງເອີຍ. ໄປ ອີ່ພໍ່ຢາກໄດ້ຫຍັງ? ເອົາແຕ່ຖ່ານນີ້ ໂອເຄ. ຢາກໄດ້ຫຍັງເອົາອີກ ເບິ່ງ ອັນນີ້ເປັນ ບໍ່ນີ້ ອັນນີ້ເອົາໄວ້ກ່ອນ ເພາະອ້າຍມີເງິນແລ້ວ ອ້າຍມີເງິນແລ້ວ. ບໍ່ ອ້າຍຊິໂອນເງິນເຂົ້ານີ້ແຫຼະ ໃຫ້ນ້ອງເອົາອອກ 500,000 ກີບເລີຍເດີ ຊອກເອົາແມ່. ມາ ໄປ ອັນນ່າ ບໍ່ຢາກຊື້ຂະໜົມໄປຕ້ອນລູກນີ້ ອີເຕົ້າ ອີຢົງ ອີຈອມນະ ເລືອກເອົາແມ່. ໄປອັນຂູດມວດແນ່. ເອົາ ເລືອກ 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 ເລືອກເອົາ ເລືອກເອົາ ເລືອກເອົາ. ໃສ່ມັກສີໃດ? ພີ່ນ້ອງ ບ່າວນຳໂອນ ມັກເອົາອັນນີ້ 500,000 ກີບອອກໃຫ້ເພິ່ນເນາະ ໃຫ້ເພິ່ນ ແລ້ວເພິ່ນຊື້ຢູ່ນີ້ເລີຍພີ່ນ້ອງເອີຍເນາະ. ເນາະ 500,000 ກີບ ເອົາໃບອອກມາເລີຍ. ເອົາແຟັບແດ່ ເອົາໄປເລືອກເອົາ ຢາກໄດ້ຫຍັງເລືອກເອົາ ມື້ນີ້ມີເງິນຫຼາຍແລ້ວ. ອີ່ແມ່ໃຈດີເພິ່ນຊ່ວຍຕັ້ງ 500,000 ພຸ້ນນະ. ພໍລູກ ລູກ ເອົາ ອັນນີ້ຂອງຄຳນ້ອຍເດີ. ເພາະເອົາລູກ ເອົາຫຼານເລີຍ. ເອົາ ເອົາ ບຸນມີປີໜ້າກໍເປັນແນວນີ້ແຫຼະພີ່ນ້ອງ. ປູສະດຸງ ດຳແພນະ. 500,000 ພີ່ນ້ອງເອີຍເນາະ. ນີ້ເດີນ້ອງ ເປັນເງິນແມ່ດາວອນເພິ່ນໃຫ້ເດີ. ອັນນີ້ເປັນອັນແມ່ດາວອນເພິ່ນຝາກໃຫ້ເດີ. ແລ້ວຄັນອີ່ພໍ່ຢາກໄດ້ແລ້ວກໍຂໍນຳເພິ່ນເດີ. 500,000 ກີບ ອ້າຍມອບໃຫ້. ນ້ອງໄປຊື້ເຄື່ອງເນາະ ຊິຊື້ຫຍັງກໍຊື້ ຊື້ເຄື່ອງ ຊື້ຕອນນີ້ເລີຍ ຊື້ດຽວນີ້ເລີຍ. ພໍດີ ແຟັບໄປ ໄປເອົາ. ເອົາຖົງໃຫຍ່ຫັ້ນນະ ມັນໝົດ ຖົງນ້ອຍ ຖົງນ້ອຍ. ຕົວນັ້ນ ອ້າຍກັບໄອ້ນົກຂໍກິນອັນນ້ຳຫວານໜ້ອຍໜຶ່ງເດີ ຜູ້ລະອັນເດີ ໄດ້ບໍ່? ໄດ້ ໄດ້ ລ້ຽງອ້າຍເດີ. ໄປ ໃຈດີເນາະ. ພີ່ນ້ອງເອີຍເນາະ ເມື່ອຍພີ່ນ້ອງ ເມື່ອຍກັບການເຮັດງານພີ່ນ້ອງເອີຍ. ສະນັ້ນບ່າວບຸນນຳກໍຈະຂໍບຳລຸງກ່ອນພີ່ນ້ອງເອີຍ. ໂອ້ຍ ມັກເອົາຕົວໃດເນາະ? ເອົາວິຕາມິນຊີນີ້ບໍ? ສະບູ ສະບູ ນີ້ ຈັກກ້ອນ ໄປເລືອກເອົາໄປ ເອົາສີໃດ ເລືອກເອົາເລີຍ ເງິນນຳມັນຄົບ 500,000 ເລີຍເດີ. ກໍວ່ານີ້ແຫຼະ ບັງເອົາຕົວໃດເນາະ? ເອົານີ້ ສະປອນເຊີ. ໂອ້ຍ ໂອ້ ຟັງແຮງໂພດ ຂໍໂທດຫຼາຍໆ. ເລືອກເອົາ ເງິນນີ້ມັນຊື້ມັນໝົດເລີຍ ອີ່ແມ່ຊື້ ອັນອີ່ແມ່ໃຫ້ນ້ອງເດີ. ຫຼືວ່າຄັນບໍ່ໝົດແລ້ວກໍນ້ອງເອົາໄວ້ໄປຕໍ່. ບໍ່ ຈະບໍ່ຊື້ຂະໜົມໃຫ້ລູກເຈົ້າເດ້? ບໍ່ຊື້ຂະໜົມໃຫ້ລູກເດ້. ເອົາຂະໜົມໄປຕ້ອນລູກບໍ? ເດ້ນະ ເອົາຂະໜົມອັນນີ້ນະແຊບ ເດ້ ຂະໜົມຢູ່ຫັ້ນນີ້ ເລືອກເອົາເລີຍ ເອົາໄວ້ ຫຼືວ່າສັ່ງ ຫຼືວ່າສັ່ງເທີບໍ? ບໍ່ຊື້ກໍໄດ້ລະນ້ອງ ໄດ້ລະນ້ອງ ບໍ່ຊື້ລະ ນ້ອງເອີຍ ບໍ່ຊື້ລະ. ຍັງລະ ເອົາອັນວົງນ້ອຍຫັ້ນໄປ ບໍ່ຊື້ລະ ເພາະມັນຢ້ານຊິໄປກະທົບກະເທືອນອັນຈິດໃຈທັງສອງຝ່າຍ ເພາະມັນຍັງຫາກໍແລ້ວງານດອງນະ. ອັນນັ້ນຂຽນບິນໄວ້ໃຫ້ເດີ. ຖືກ. ດຽວອີ່ລົບເອົາອີກສອງລັງ. ດຽວເອົາລັງມາສົ່ງສອງລັງ ເອົາລົບເອົາສອງລັງ. ເຂົາວ່າແມ່ບໍ່ໂຕ ແມ່ບໍ່ເຕນີ້ ເອົາໄປນຳ ໄປກິນຢູ່ໃສ? ແນ່ກໍວ່າ ເບິ່ງແຕ່ລະ ວ່າເຂົາກິນຢູ່ຫັ້ນ ເຂົາບໍ່ມີລະບຽບກິນແລ້ວນີ້ຂອງເພິ່ນ. ແມ່ນ ເບິ່ງກະເລີນພາກັນເອົານີ້ບ່ອນພຸ້ນລະລັງສອງລັງ. ອູ້ ກິນຢູ່ຫັ້ນກິນ ເຮົາແລະ ເຂົາຈະບວກ. ເອີຍ ເຂົາອັນ ໄປເອົາຢູ່ເຮືອນນີ້ຈັກລັງ? ເຂົາກິນມື້ນີ້ມື້ວານນີ້ນະ. ອັນ ບໍ່ ອັນລວມໝົດ ອັນເອົາຢູ່ເຮືອນນີ້ນະ. ຢູ່ນີ້ບໍ່ໄດ້ເອົາ ມີແຕ່ເອົາຢູ່ພຸ້ນ. ແລ້ວອັນ ຢູ່ນີ້ບໍ່ໄດ້ໄປເອົາຈາກບ້ານຢູ່ນີ້? ບໍ່ ຢູ່ນີ້ເອົາແລ້ວ ແລ້ວຢູ່ຫັ້ນຂ້ອຍກໍນັບແລ້ວ ນັບໝົດແລ້ວລັງ. ແລ້ວອັນຢູ່ນີ້ມີຈັກລັງ? ທັງໝົດນະ 10 ປາຍເນາະ. 10 ປາຍລັງ. ຢູ່ພຸ້ນກໍ 17 ບໍ່? ບໍ່ຮອດ 17 ບໍ່ຮອດ. ເຂົາໄປເຊົ່າ. ເອີ ເຮັດຕອນເຮົາອອກມາ 13 ບໍ່ຮອດ 17. ຖືວ່າເສຍເຈັດລັງ. ເຂົາອອກມາກ່ອນຫົກ ແລ້ວມີຕົວຂ້ອຍເອົາມາອັນນັ້ນອີກຕື່ມ. ອ່ະ 13 ລອບແລກພໍອັນຊິໄດ້ອັນນັ້ນເນາະ ເພາະວ່າ 35 ບັດນັ້ນຄ່ອຍວ່າກັນເລື່ອງບິນເນາະ ແຕ່ວ່າລາຄາຄ່າວໆ ມື້ວານນີ້ເພິ່ນສົ່ງໃຫ້ເບິ່ງກໍ 12 ລ້ານກວ່າເນາະ. 110,000 ບວກ 25 ບວກ 40 ປາກຈົນບອກສຽງເລີຍດຽວນີ້. 1 ລ້ານ 25 ພັນ 265,000. 265,000 100,000 200,000 300,000 ຈະໄວ້ ຂ້ອຍທອນເງິນໃຫ້. ນີ້ນະ ໂອ້ຍ ຂອບບຸນຂອບຄຸນທາງແມ່ດາວອນເຮົາເນາະ. 35,000. ລູກໄດ້ເປັນສະພານບຸນໃຫ້ແມ່ແລ້ວເດີແມ່ເດີ. ນີ້ເພິ່ນກະຊື້ ແຍກເຂົ້າເດ້ ແຍກເອົາອັນທາດອອກຂອງເພິ່ນເດ້. ເພິ່ນກະຊ່ວຍພໍ່ເຖົ້າແດ່. ອັນນັ້ນຄັນເຫຼືອແລ້ວກະເອົາໄວ້ຊື້ເຄື່ອງ ເຫຼືອ 235,000. ເອົາໄວ້ຕິດຕົງ ຕິດຕົ້ນຕິດໂຕເອົາ. ບາງເທື່ອນ້ອງອອກໄປທາງນາແວ່ນພຸ້ນ ນ້ອງກໍໄປຊື້ທາງພຸ້ນເດີ. ຢ່າໄປຊື້ເຫຼົ້າ ຢ່າໄປຊື້ອັນນັ້ນກິນຫຼາຍເດີ. ຢ່າຊື້ເຫຼົ້າເດີ. ຄັນຊື້ເຫຼົ້າກິນຫຼາຍແລ້ວ ອີ່ແມ່ຊິບໍ່ຊ່ວຍອີກກໍ. ຖືວ່າຍັງເງິນຕິດ ຊື້ເອົາເກີບ. ໂອ້ ຢາກໄດ້ເກີບ. ເອົາເກີບຕົວນີ້ເດ້. ອັນນັ້ນຂາດ ຂາດ. ໄປປ່າຂາດ. ໄປເລືອກເອົາເລີຍຊັ້ນນະ. ປ້າ ພີ່ນ້ອງເອີຍ ແຕ່ວ່າຄົນບຸນເນາະ ແຕ່ວ່າພີ່ນ້ອງ ບ່າວຄຳນ້ອຍນີ້ເນາະ ຕ້ອງການຕອນທີ່ມີຄົນຊ່ວຍແທ້ວ່າ ພີ່ນ້ອງເອີຍ. ແໝ ຄັນບໍ່ ອີ່ແມ່ບໍ່ຊ່ວຍນີ້ ຈັກເຮັດຈັ່ງໃດ ພີ່ນ້ອງເອີຍເນາະ. ມີບໍ່ຫັ້ນ ເອົາມາສົ່ງມື້ກີ້ສອງຫຼັງເນາະ ເປັນ ໂດຍ ຍັງເຫຼືອ ເກົ້າລົບສອງ ຍັງເຫຼືອເຈັດຫຼັງບັດນີ້. ອັນເຈັດຫຼັງໄປໃສໝົດເນາະບັດນີ້ເນາະ. ເຂົາກໍບໍ່ດີຕົນຄົນເຮົາເດ້ເນາະ. ແມ່ນ. ຮັລໂຫຼ. ໂອ້ ພີ່ນ້ອງ ເຈັດຫຼັງ ພີ່ນ້ອງຝັ່ງໄທເຮົາໂທມາເດ້ພີ່ນ້ອງ ອັນນີ້ເບີເນາະ. ຢູ່ເຮືອນ ໄມບວກ 66 ໂອ້ ບໍ່ແມ່ນ. ໄປຕະຫຼາດມາ. ແມ່ນບໍ່? ຕົ້ນຊາດເຈົ້າຂອງ. ເລືອກເອົາ. ພຸ້ນນະ ເຂົາປ້ານເກີບນີ້ຄັດໄວ້ຕິ. ເກີບຫັ້ນເຂົາຖືໄປບຸນເນາະ. ເນາະ ເອົາຕາມເຈົ້າວ່າ ເອົາຊົມວິວແຖວນັ້ນກ່ອນ. ເອົາ ນ້ອງຢາກໄດ້ ນ້ອງຢາກໄດ້ຕົວໃດເລືອກເອົາເລີຍ ເລືອກເອົາ. ເອົາອັນນັ້ນກໍເອົາ. ເອົາຕາມທີ່ນ້ອງມັກ. ເອົາເລີຍ 165,000 ໄປຈ່າຍເພິ່ນ. ກັນກິນ ກິນ ໂດຍ. ອັນໄຫນ? 165,000 ເນາະ. ມີຫັ້ນກີບບໍ່? ຕໍ່ເພິ່ນກໍໄດ້. 35. ນີ້ເບີ 2000 ນີ້ເນາະ. ຢາກໄດ້ເລກມັນ. ເທົ່າໃດມາ ມາ 20,000 ໜຶ່ງນີ້ ພໍບໍ່? ເອົາ 20,000. ບໍ່ພໍ ບໍ່ມີ. ເອົາ 20,000 ອັນຄ່ານັ້ນນະ. ຍັງເຫຼືອຢູ່ເທົ່າໃດ? ເຫຼືອຕິດຕົ້ນຕິດໂຕນີ້ເນາະ. ມັນນັ້ນລົບອອກແລ້ວຄ່ອຍສົ່ງບິນໃຫ້ເບິ່ງໄດ້ປານນັ້ນເດີ. ໂດຍ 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 ເຫຼືອຢູ່ ສາມລະສີ່ ຍັງເຫຼືອ 70,000. ຫົກ ຫົກ ແລ້ວກໍ 65,000 ບໍ? 70. 70,000 ເດ້. ຕິດໂຕ ຕິດໂຕໄວ້ ມື້ນີ້ໃຫ້ຕົ້ນໃຫ້ໂຕເດີ. ຖືວ່າໝົດພີ່ນ້ອງເອີຍເນາະ ເງິນທີ່ແມ່ດາວອນ ສີຫະລາດ ຊ່ວຍບ່າວຄຳນ້ອຍ ກໍຖືວ່າຈົບພາລະກິດແລ້ວພີ່ນ້ອງເນາະ. ຂໍໃຫ້ທາງແມ່ຈົ່ງຢູ່ດີມີແຮງເດີ ລ່ຳລວຍ ລ່ຳລວຍເນາະ. ລູກໄດ້ເປັນສະພານບຸນໃຫ້ທຸກກີບທຸກມັນເນາະພີ່ນ້ອງເນາະ. ເດີແມ່ເດີ ກໍຖືວ່າສຳເລັດແລ້ວເນາະ. ນີ້ ພໍ່ຄິງເພິ່ນກໍໄດ້ ໂອ້ຍ ແມ່ນແຕ່ສົ່ງອັນແສງສະໄຫວ ເນາະ ມື້ນັ້ນກໍເມົານີ້. ເອີ ເມົາຂະໜາດແຫຼະ. ເມົາຂະໜາດແຫຼະ. ກິນດອງເກົ່າເນາະ. ເອີ ແມ່ດອງເກົ່າທັງນັ້ນ. ວ້າ ກິນດອງເກົ່າ. ເອີ ດອງເມຍເກົ່າເນາະ. ເມຍເກົ່າ. ບໍ່ຄິດຮອດຕິເມຍເກົ່ານະ? ບໍ່ຄິດຮອດແລ້ວເນາະ ຊອກຂຶ້ນມາເນາະ. ຊອກມາເອົາ. ຊອກແຖວນາແວ່ນເອົາເນາະ. ໄປຊອກມານາແວ່ນພຸ້ນ. ນັ້ນນະເນາະ. ໂດຍ ເລື່ອງອັນ ເລື່ອງຄ່າເບຍພີ່ນ້ອງ ກໍຖືກຢູ່ປະມານ ກໍປະມານ ແຕ່ວ່າມື້ວານນີ້ໄດ້ຍິນວ່າ 10 ເທົ່າໃດກໍ 12 ລ້ານ. 12 ປາຍ. 12 ປາຍເນາະພີ່ນ້ອງເອີຍ. ແຕ່ກໍຍັງຫຼາຍຢ່າງເນາະ ຍັງຫຼາຍຢ່າງທີ່ຈະຕ້ອງໄດ້ບວກໃສ່ຕື່ມຢູ່ເນາະ. ຄ່ອຍວ່າກັນພີ່ນ້ອງເອີຍ. ພໍໃຫ້ເພິ່ນໄດ້ເຂົ້າປ່າ ແລ້ວກໍຫຼາຍຄົນ ຖືວ່າທຸກຢ່າງສຳເລັດກ່ອນເນາະ. ຂອບໃຈເດີ. ໂດຍ ໂອ້ ດີໃຈແມ່ເນາະ. ຂອບໃຈແມ່ເດີທີ່ຊ່ວຍບ່າວຄຳນ້ອຍຈຳນວນ 500,000 ກີບ. ໂອ້ ເພິ່ນເອົາຮອດນ້ຳຫອມພຸ້ນເດ້ພີ່ນ້ອງເອີຍ. ແມ່ ນ້ຳຫອມແທ້ລະ. ແມ່ ມີນ້ຳຫອມ ມີສະບູ ມີແຟັບ ມີຖ່ານ ມີແທນວດ ມີເກີບ ພີ່ນ້ອງເອີຍ. ແມ່ນແຕ່ສິ່ງທີ່ຈຳເປັນແທ້ພີ່ນ້ອງເອີຍເນາະ ທີ່ຕ້ອງໄດ້ໃຊ້. ໄປ ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ. ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍເນາະ. ພີ່ນ້ອງ ແລະແລ້ວເຮົາກໍເດີນທາງມາຮອດນີ້ແລ້ວເນາະພີ່ນ້ອງເນາະ. ໂອ້ ນາງເຕົ່າອຸ້ມນ້ອງ ໄດ້ແລ້ວບໍ່? ລົງກັນໝົດແລ້ວ. ເອົາ ໄດ້ແລ້ວ. ເອີ ລົງໝົດແລ້ວ. ເອີ ໂອ້ຍ ຈອມໃຈອວຍຂະໜາດພີ່ນ້ອງເດນີ້. ໂອ້ໂຫ ວ່າເມື່ອຍເນາະ ກິນເບຍແລ້ວເນາະ. ບໍ່ເມື່ອຍເລີຍ. ບໍ່ເມື່ອຍ ມ່ວນຊ້ຳ. ຢາກປ້ອນຕື່ມແດ່ ເດີອ້າຍ. ອີ່ຄູ່ນີ້ກິນເຫຼົ້າບັກເກັ່ງໆນະ ເອົາປີໃໝ່ນີ້ເຮັດອີ່ບຸນຫຼອດ ກັບເຮັດນີ້ເດ້ ເຈົ້າ ຈອມເຮັດອີ່ບຸນຫຼອດທັບ ເອົາໄມ້. ມັນໄປໃສລະດຽວນີ້? ນອນຢູ່ຫັ້ນ ກິນເຫຼົ້າຫຼາຍ ໄຫ້ຈົນຄືນ. ເອົາໄປເບິດທີ່ເດັກເລີຍລະ. ເຈົ້າໄປເຊື່ອງໄວ້ຫັ້ນ. ເອີ ເຂົາເຊື່ອງເອງ. ແລ້ວ ເຊື່ອງເອງ ແລ້ວຕູ້ວ່າຜູ້ອື່ນລັກ. ແບບມື້ນັ້ນເນາະ ວ່າອີມຸກເຊື່ອງລະເນາະ. ເອ ເຮັດຈັ່ງໃດ? ບອກລູກຊິຈັດການ ລູກຊິບອກໃຫ້. ລູກຊິບອກໃຫ້ ເພາະວ່າບໍ່ໄດ້ເລື່ອງພີ່ນ້ອງເອີຍ. ເຮັດ ຂ້ອຍຊິຍົກເຮືອນນີ້ ຂ້ອຍຊິຍົກໄດ້ ຊິໄດ້ບໍ່ຮູ້ ບໍ່ໄດ້ ຊິຍົກ. ເຂົາຊິຍົກ. ບໍ່ຮູ້ຍົກ ຢ້ານທາງເຮືອນເຮືອນ. ເອີ ຄູນວ່າຊິຍົກເຮືອນອອກເລີຍ. ປະໂທ ມັນຮ້າຍກະດອກ. ເບິ່ງ ບັດນີ້ບໍ່ເປັນຫຍັງເດີ ອ້າຍຢູ່ນຳຕະຫຼອດລະເດີ ອ້າຍແລ້ວວຽກລະເດີ ບໍ່ຖ້າຢ້ານເດີ. ຢ້ານດອກ ກະຊິໜີເອົາ ອ້າຍຫັ້ນ ອ້າຍອີໄລຫັ້ນບໍ່ໄປ. ຄ່ຳແລ້ວ ນອນນີ້ບໍ່ເປັນຫຍັງ. ເອີ ອ້າຍອີໄລບອກນະ. ເອີ ບໍ່ຕ້ອງເປັນຫຍັງ ບໍ່ຕ້ອງໄປ. ໂອ້ ນ້ອງຢ້ານແລ້ວ ນ້ອງຊິເມືອມື້ຄືນເລີຍ. ໂອ້ ບໍ່ໄປໃສເດີ ຢູ່ນີ້ແຫຼະ ເພາະວ່າອ້າຍຢູ່ນຳລະເດີ. ຄືອີເອກ ນີ້ຄືກັນ. ໂອ້ ພີ່ນ້ອງ ບໍ່ໄດ້ເລື່ອງບໍ່ຄູນນີ້ ຮ້າຍພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນບໍ່ຢ້ານເດີ ອ້າຍມາແລ້ວເດີ. ພີ່ນ້ອງເອີຍ ເອີ ແນ່ ຄຳນ້ອຍຊອກຂອງຢູ່ຂອງກິນໃຫ້ອັນແມ່ກິນເດີ ແມ່ກໍຈ່ອຍໆ ດຽວນີ້ພີ່ນ້ອງເອີຍເນາະ. ເລັ່ງສູບຢາພີ່ນ້ອງເອີຍ ບອກກໍບໍ່ຟັງເນາະ. ຈະເປັນລະພີ່ນ້ອງເອີຍເນາະ ວິຖີຊີວິດຂອງເຂົາພີ່ນ້ອງເອີຍ. ໂອ້ ພີ່ນ້ອງ ຫ້ອງນ້ຳກະເລີ່ມດຳເນີນງານເນາະ ນີ້ ພີ່ນ້ອງເອີຍ. ອັນນີ້ມັນໝາກຫຸ່ງແນ່ນ້ອງ ພາກັນຂົ້ວເດີ ໝາກຫຸ່ງ. ໂອ້ ເຮັດວຽກເມື່ອຍແລ້ວ. ພີ່ນ້ອງເອີຍ ພໍ່ນ້ອຍຈັນເຮົາ ບໍ່ນູນບໍ່ມານີ້ ບໍ່ມາ. ນ້ອງ ມື້ໃດນ້ອງຊິເຂົ້າປ່າ? ມື້ແລງ. ມື້ແລງ. ເອີ ແດດຮ້ອນເລີຍ. ເອີ ແມ່ນແຫຼະ ມື້ແລງກ່ອນ. ແມ່ນລາວອັນນັ້ນເດີ ແລ້ວອີພໍ່ອີຄິງເດ ພໍ່ອີຄິງມາແລ້ວເດ ໄປຊື້ຖ່ານມາແລ້ວ. ຊື້ຖ່ານກັບຄຳນ້ອຍ ຊື້ຖ່ານຊື້ໝອງມາຮຽບຮ້ອຍລະ ອ້າຍໄປຊື້ໃຫ້ລະ. ໄປ ອ້າຍໄປຄືເອົາຊິໄດ້ ຢູ່ນ້ຳພຸນພຸ້ນນະ ນ້ຳພຸນ. ໄກ ຢູ່ມອນບໍ່ມີ. ເອີ ຢ່າຟ້າວເປີດເພງເດີ. ເອີ ໂອ້ ອັນນີ້ແມ່ນເຕົ້ານ້ອຍນີ້. ເອີ ພີ່ນ້ອງເອີຍເນາະ ນີ້ພີ່ນ້ອງເນາະ ໂຄງການຂອງ ໂດຍ ອັນນີ້ຖືວ່າຫ້ອງນ້ຳເຮົາໃກ້ຈະສຳເລັດ ບໍ່ແມ່ນໃກ້ສຳເລັດ ເລີ່ມຕົ້ນລົງມືແລ້ວເນາະ ພີ່ນ້ອງເນາະ. ເອົ້າ ມີຜູ້ຍິງເກາະ. ດີໃຈພີ່ນ້ອງເອີຍ ເລີ່ມເປັນຮູບເປັນຮ່າງ ເພາະວ່າຈະເຮັດເອົາຫ້ອງນ້ຳໃຫ້ສຳເລັດແລ້ວຈຶ່ງເລີ່ມປຸກເຮືອນ ເພາະວ່າເຮົາຕ້ອງມີທີ່ຮອງຮັບ. ອັນນັ້ນພໍ່ ອັນນີ້ຢາງລຳ 6 ແມັດກ້ອນຫວາ? ໂດຍ ແມ່ນແຫຼະ. ຈັກລ້ານນະ? ຖືກຢູ່ 6 ລ້ານ ທາງນາຍບ້ານເພິ່ນໂອນໄປແລ້ວແຫຼະ. ສຳເລັດ. ອັນນີ້ເປັນບລັອກເນາະພີ່ນ້ອງເອີຍ. ໂອ້ ຮ້ອນເນາະ. ຮ້ອນນະ. ໂອ້ ເອົາລົງຮຽບຮ້ອຍແລ້ວອັນນັ້ນນະ. ປາໂທ້ ຄັກແທ້ ບໍ່ໄດ້ມາຖາມ ມັນກ່ຽວຂ້ອງກັນ. ເອີ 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 ເຊັກໆ ຢອງໆ ສະຫຼຽງ ສະຫຼຽງກັນຂຶ້ນມາ. ແມ່ນແຫຼະ ຄືວ່າເອົາລົດຈົກ ຈົກຊ່ວງອັນຍາມຝົນ ເອີ ເນາະ. ເປັນຫ້ອງນ້ຳເຮົາພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ສອງ ສີ່ ແປດ ເນາະ. ນັ້ນແຫຼະພີ່ນ້ອງເອີຍເນາະ ອັບເດດໃຫ້ທຸກທ່ານໄດ້ເບິ່ງ. ຄລິບນີ້ກະພາກພູມໃຈເນາະ ຖືວ່າຫຼັງຈາກງານແຕ່ງຂອງສາວລີແລ້ວ ພວກເຮົາກໍຈະດຳເນີນພັດທະນາໝູ່ບ້ານໃຫ້ເປັນຮູບເປັນຮ່າງຂຶ້ນ ເທື່ອລະຂັ້ນ ເທື່ອລະຂັ້ນກັນເນາະພີ່ນ້ອງເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.